ເຈົ້າ ສະບາຍດີ ມາພົບກັນອີກເຊັ່ນເຄີຍກັບ MK Studio. ມື້ນີ້ຈະມາຮຽນຮູ້ນຳກັນເນາະ ມາເບິ່ງນຳກັນເນາະ ກ່ຽວກັບເມືອງສານໄຊເນາະ ແຕ່ປະຕູໂຂງຈົນຮອດເຂື່ອນເຊກະໝານ 0 ເນາະ ເຮົາມາເບິ່ງເນາະ. ແລະ ກ່ອນອື່ນໃຫ້ເຂົ້າທີ່ Google Earth ເນາະ. ຖ້າວ່າທ່ານໃດບໍ່ທັນດາວໂຫຼດ ໃຫ້ເບິ່ງໃນຄລິບທີໜຶ່ງເນາະ ທີ່ຂ້າພະເຈົ້າໄດ້ແນະນຳເນາະ. ດັ່ງນັ້ນເຮົາມາຮູ້ກ່ຽວກັບເມືອງສານໄຊເນາະ ມາເບິ່ງແຕ່ປະຕູໂຂງຈົນຮອດເຂື່ອນເນາະ. ແລ້ວເຮົາມາຊູມເບິ່ງເນາະ. ເບື້ອງຂວາມືແມ່ນເຊກະໝານເນາະ ແລະ ບ່ອນກາງນີ້ແມ່ນນ້ຳປ່າ. ແລະ ເຮົາມາຊູມເບິ່ງທາງແຕ່ເມືອງເກົ່າ ຫຼືວ່າໄຊເສດຖານັ້ນເອງ. ຕູໄຊ ມາເບິ່ງແຕ່ ຂໍອະໄພນະ ແຕ່ປະຕູໂຂງ ເບິ່ງແຕ່ປະຕູໂຂງ. ນີ້ຍັງເຂດໄຊເສດຖາຢູ່ເນາະ ນີ້ນະ. ນີ້ ຕົວນີ້ພູນົມເນາະ. ມາເຂົ້າທີ່ສານໄຊ. ແດນສານໄຊກໍປະມານນີ້ແຫຼະ ລະກຽນ. ຕົວນີ້ຄືປະຕູໂຂງເນາະ. ປະຕູໂຂງ ຍິນດີຕ້ອນຮັບທ່ານເຂົ້າສູ່ເມືອງສານໄຊນີ້ນະ. ເບິ່ງ ມາຊູມນີ້ເນາະ. ຕົວນີ້ປະຕູໂຂງ ກໍເຂົ້າສູ່ບ້ານເພຍແກ້ວເນາະ. ຕົວນີ້ແມ່ນບ້ານເພຍແກ້ວ. ບ້ານເພຍແກ້ວ. ຕົວນີ້ນ້ຳປ່ານະ ເບື້ອງຂວາມື ນີ້ຕາມເສັ້ນທາງ. ຕົວນີ້ຍັງບ້ານເພຍແກ້ວ. ແຖວໂຮງເລື່ອຍນະ. ຕົວນີ້ມັນຂຶ້ນກັບມີໄຊ ບ້ານມີໄຊ. ບ້ານມີໄຊ ຈະມີສອງແຍກເນາະ. ຕົວນີ້ນີ້ເບື້ອງຊ້າຍມືນີ້ເນາະ ເບື້ອງຊ້າຍນີ້ ຊື່ແມ່ນໄປບ້ານພູໄຊ ແລະ ບ້ານຕາດແສງ ບ້ານມູນເນາະ ທາງນີ້ເນາະ. ແລ້ວເຮົາມາຂ້າມຂົວຫ້ວຍນ້ຳປ່ານີ້ນະ ຫ້ວຍນ້ຳປ່າ. ຂ້າມຂົວແລ້ວ ຕົວນີ້ແມ່ນບ້ານສົມບູນ ບ້ານສົມບູນ. ບ້ານສົມບູນຮອດຈຸດນີ້. ຕໍ່ໄປບ້ານວັງໄຊນີ້ ບ້ານວັງໄຊ. ຕົວນີ້ແມ່ນເສັ້ນທາງເນາະ ເສັ້ນທາງຂຶ້ນເຂດນ້ຳສຸ ເຂດນ້ຳງ່ອນ ເຂດຊຳຫຼວງ ແມ່ນເສັ້ນທາງ AB 10 ນີ້ເນາະ. ແລ້ວເຮົາມາເບິ່ງສອງແຍກນີ້ເນາະ. ເບື້ອງຂວາມືແມ່ນໄປເຂື່ອນເຊກະໝານເນາະ ຫຼືວ່າເຊື່ອມຕໍ່ຫຼັກ 52 ທາງຫຼັກ 100 ກໍໄດ້ເນາະ. ໄປທາງນີ້ສາມາດໄປໄດ້ເນາະ. ອັນນີ້ເຮົາຈະມາເບິ່ງ ໄປຫາເຂື່ອນເຊກະໝານ. ສາມາດປັບຮູບແບບໄດ້. ຕົວນີ້ມັນຂຶ້ນກັບບ້ານດັກຮຽດນະ ບ້ານດັກຮຽດ. ນີ້ແມ່ນເບີກຽງ. ໂຮງບານດັກຮຽດ ໂຮງຮຽນປະຖົມເນາະ ທີ່ຂ້າພະເຈົ້າເຄີຍຮຽນມາແຕ່ຍັງນ້ອຍ ຮຽນທີ່ນີ້ນະ ປະຖົມ. ແລ້ວເຮົາມາໄປຕໍ່ເນາະ. ຕົວນີ້ຍັງບ້ານດັກຮຽດ ເບີກຽງ. ແຖວນີ້ສ່ວນຫຼາຍບ່ອນການເຮັດການກະສິກຳເນາະ ປູກເຂົ້ານະ ອັນນີ້ນະ. ຈະໄປບ້ານ ເບິ່ງບ້ານຕັດກຸ່ມ. ນີ້ຄືບ້ານຕັດກຸ່ມເໜືອນະ ນີ້ນະ ມີແຍກຢູ່ນະ ໄປຊື່ແມ່ນໄປເຂື່ອນເຊກະໝານນະ. ລົງແຍກນີ້ແມ່ນໄປບ້ານຕັດກຸ່ມໃຕ້ ແລະ ບ້ານໃໝ່ນາກອກ. ເຮົາຈະມາເບິ່ງວ່າຕັດກຸ່ມໃຕ້ກ່ອນນະ. ແຖວນີ້ສ່ວນຫຼາຍເຮັດນາເນາະ ກະສິກຳ ປູກເຂົ້ານັ້ນເອງ. ຕັດກຸ່ມໃຕ້ໃສ່ເນາະ. ກຸ່ມໃຕ້ແຖວເຊກະໝານ ນີ້ຄືເຊກະໝານ ນີ້ຄືຕັດກຸ່ມໃຕ້. ແລ້ວເຮົາມາໄປທີ່ໜ້າເຂື່ອນ ໄປທີ່ໜ້າເຂື່ອນ ນີ້ໂຮງເລື່ອຍ. ເຂື່ອນເຊກະໝານ 0. ເຮົາສາມາດເບິ່ງຂໍ້ມູນເພື່ອສຶກສາໄດ້ນະ ຂໍ້ມູນນີ້ນະ ຈາກ Google Earth ນະ. ພຽງເຮົາແຕ່ດາວໂຫຼດ ເຮົາສາມາດເບິ່ງສະຖານທີ່ຕ່າງໆໄດ້ນະ. ເຂື່ອນເຊກະໝານ 0 ຕົວນີ້ນະ ເຮົາສາມາດໄປບ້ານຫຼັກ 52 ບ້ານຫຼັກ 100 ເຊື່ອມຕໍ່ໄປທີ່ຫວຽດນາມໄດ້ນະ ເສັ້ນທາງນີ້ເນາະ. ຫ້ວຍນ້ຳປາ ຢູ່ທາງເຂດຈະເລີນໄຊ. ຖືວ່າໃຫ້ບັນດາທ່ານຊົມສະຖານທີ່ຂອງເມືອງເນາະ ເມືອງສານໄຊ. ຖ້າວ່າຢາກຈະມາສຳຜັດຕົວຈິງເນາະ ມັນກໍບໍ່ໄກປານໃດເນາະ ຈາກແຂວງອັດຕະປື. ຖືວ່າໃນຄລິບນີ້ກໍໃຫ້ບັນດາທ່ານຮັບຊົມເນາະ ພາບຖ່າຍຈາກດາວທຽມເນາະ. ຂໍຂອບໃຈບັນດາທ່ານທີ່ຮັບຊົມເນາະ.